ອ້າວ ນີ້ໆ ຈັບຫູຫິ້ວມັນນີ້ ນີ້ຈັບລຸງນີ້ ຫູຫິ້ວລຸງນີ້ ເອົາ ໄປໃຫ້ແມ່ ໃຫ້ແມ່ແກະໃຫ້ເດີ ໝ່ຳເດີ. ຜູ້ຈັກຄວາມເທົ່າໃດແນວກິນນີ້ ມາ ຫິວແຮງ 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 ບໍ່ໄຫວແລ້ວ ແລ້ວຫຼິ້ນຢ່າງດຽວຫຼາຍ ນີ້ໆ ເອົາເທກັບເຂົ້າຫັ້ນໃສ່ຫັ້ນນ້ອງຮັງກ່ອນ. ເອົາ ບໍ່ຕ້ອງເທຫຼາຍ ປ້າ ກິນເຂົ້າເປົ່າເລີຍ ຕັກກິນເອງເລີຍ ກິນເອງເລີຍ. ອໍ ຕັກກິນເລີຍ ເອົາ ຕັກກິນ ໝ່ຳ ຊິເຫ່ຍເດ້ນີ້ ໝ່ຳ. ຮັລໂຫຼ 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 ໜຶ່ງ ສອງ ໄປທາງໃດເດ້ບາດນີ້? ຄືມິດສະໝ້ອຍສະໝີຢູ່ແທ້ບາດນີ້. ເອົ້າ ຄັນວ່າບໍ່ຢູ່ນີ້ ປະຕູກໍຕ້ອງປິດໄວ້ແຫຼະພີ່ນ້ອງເອີຍ. ອັນນີ້ປະຕູບັດເປີດ ໂລ່ງໂຈ່ງໂປ່ງຢູ່ເນາະ ງຽບເຫງົາມິດສະໝ້ອຍສະໝີ. ປະຕູເທິງພຸ້ນກໍບໍ່ໄດ້ລັອກ ປະຕູໜ້າບ້ານກໍບໍ່ໄດ້ປິດ. ໄປທາງໃດເດ້ບາດນີ້ເນາະ? ໂອ້ ເນາະ ແຕ່ວ່າໜ້າບ້ານນີ້ນະຍາກເນາະ ຕ້ອງຖາງແບບນີ້ຍຸງຈັ່ງບໍ່ຫຼາຍ. ດີແລ້ວນີ້ນະພີ່ນ້ອງເນາະ. ເອົາ ໄປທາງໃດເນາະ? ບໍ່ແມ່ນໄປຫຼິ້ນຢູ່ເຮືອນ ອັນນ່າ ຍ່າເພິ່ນບໍ່ຈັກອັນນີ້ເນາະ ທາງພະລັກນ້ອຍ. ປະຕູກໍນີ້ແຫຼະພີ່ນ້ອງ ພໍໄດ້ແກ້ໄຂ ໄອ້ກໍບໍ່ມີຢູ່. ຍັງປົກກະຕິຄືເກົ່າຢູ່ດອກ ພໍໄດ້ປິດກັ້ນໄປເນາະ. ເອົາ ຊື້ກັບເຂົ້າມາຝາກພະລັກນ້ອຍພີ່ນ້ອງເນາະ. ອັນນ່າ ໜ້າຈະເປັນພວກປະເພດຜັດ ຜັດຜັກ ໃສ່ພວກໝູພວກຫຍັງນີ້ແຫຼະພີ່ນ້ອງເນາະ. ແຕ່ວ່າຄືບໍ່ຢູ່ເນາະ ຟັງເບິ່ງອີກຈັກໜ້ອຍ ຄັນວ່າບໍ່ນັ້ນກໍແມ່ນໄປວຽກຕໍ່ໄດ໋ພີ່ນ້ອງເນາະ. ໄປທາງໃດເດ້ເນາະ? ເອົາ ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຊ່ວງຈະຄ່ອຍຄ່ຳລົງແລງແລ້ວລະມື້ນີ້ພີ່ນ້ອງເນາະ. ມາຢ້ຽມມາຢາມ ແລ້ວກະຊື້ກັບເຂົ້າມາຝາກພະລັກນ້ອຍເນາະພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າໄປທາງໃດ ປະຕູເຮືອນຊານມັນຄືເປີດຕັ້ງຊ່າງຢູ່ ແລ້ວກະເທິງພຸ້ນກະເປີດ ໄປທາງໃດເນາະ? ວ່າຊິເຂົ້າໄປຢ້ຽມຢາມທາງເຂດນ້ອງວັດໃຈມື້ນີ້ພີ່ນ້ອງ ແຕ່ວ່າບໍ່ທ່ວງບໍ່ທັນພີ່ນ້ອງເນາະ ເອົາເປັນມື້ອື່ນ ເພາະວ່າມັນຄ່ຳມືດແລ້ວລະມື້ນີ້ກໍພີ່ນ້ອງເນາະ. ຫາກໍອອກມາແຕ່ພໍ່ຕູ້ ນ້ອງຄຳດີເນາະພີ່ນ້ອງເນາະ. ທາງຄອບຄົວນ້ອງຄຳດີ ແລ້ວກໍມາກໍຍິງມານີ້ ແລ້ວກໍຈັ່ງຊິເຂົ້າໄປຢ້ຽມຢາມແມ່ນ້ອງເອິງແດ່ເນາະ. ໂອ້ ປ້າໂທ້ ໄປເອົາພະລັກ ພະລັກໄປຫຼິ້ນຢູ່ ໃສນະ? ບໍ່ຢາກເມືອ. ໂອ້ຍ ໄປຫຼິ້ນແຕ່ປະມານທ່ຽງ ໄປຫຼິ້ນແຕ່ທ່ຽງ. ໂດຍ ໄປແລ້ວບໍ່ຢາກມາ ບໍ່ຢາກມາ ເຮົາກໍເລີຍໄປເອົາ. ພຸ້ນພີ່ນ້ອງເອີຍ ໄປຫຼິ້ນຢູ່ເຮືອນຍ່າຊັ້ນບໍ່? ໜີໄປຫຼິ້ນຢູ່ເຮືອນຍ່າແລ້ວຕິດໝູ່ແລ້ວບໍ່ຢາກມາບາດນີ້. ເອີຍ ເອົາ ເກັບ ມັນຫົກນະ. ເກັບໄວ້ຂີ້ເຫຍື້ອນະ. ໂອ້ ເກັ່ງໆ. ເອົາໄປໄວ້ ເອົາໄປໄວ້. ເອີຍ ຫົວອີກ. ເອົາ ເກັບໄວ້ ເກັບໄວ້. ເນາະ ເປັນຈັ່ງໃດເນາະ? ທາງອັນນ່າ ເຈືອງກັບໄປແກ່ກ້ວຍອີກບໍ່? ບໍ່ ຢູ່ເຮືອນນັ້ນ ຮ້ານບ້ານຕາທາງ ຮ້ານຊ່າງ. ໂດຍ ເປັນຫຍັງຫັ້ນນະ? ເນາະ ຫຼິ້ນຢູ່ພຸ້ນ. ໂດຍ ສະບາຍດີ. ໂດຍ ເອົາ ອັນນີ້ໄມກ່ອນ ນັ່ງຫຼິ້ນນຳໝູ່ຄູ່ຢູ່ຫັ້ນເນາະ. ໂດຍ ໂອ້ ຮັດແລ້ວພໍ່ຫຼັກນ້ອຍນີ້ ເອົາ ເຮັດ ເອົາ. ໂອ້ຍເນາະ ຫຼິ້ນຖົງຢາງກໍເປັນລະບາດນີ້. ໃຊ້ລົດຢູ່ ໃຊ້ລົດເຈົ້ານະ? ນີ້ລົດ. ລົດເຫ່ຍລະບໍ່? ຍັງ. ເນາະ ເອົາ ອັນນີ້ກະ ນີ້ແຫຼະພີ່ນ້ອງ ພໍດີທາງແມ່ເພັນວ່າໃຫ້ບ່າວຊຽງຊື້ໄມ້ກວາດແຂງມາໃຫ້ ຫາເບິ່ງລະບໍ່ມີພີ່ນ້ອງ. ບໍ່ມີກໍເລີຍບໍ່ໄດ້ຊື້ມາຊ້ຳ ມີແຕ່ນີ້ແຫຼະ ບ່າວຊຽງຊື້ກັບເຂົ້າມາຝາກ. ໂດຍ. ໄມ້ພະລັກນີ້ແຫຼະ ກັບໂຕນີ້ພີ່ນ້ອງເນາະ ກັບໂຕເທພື້ນອັນນີ້ເນາະ ກະເງິນນຳບ່າວຊຽງນີ້ຍັງເຫຼືອຢູ່ 1 ລ້ານກີບ ແລະບັດນີ້ 1 ລ້ານກີບນີ້ມັນບໍ່ພໍຢູ່ແລ້ວ ອັນນີ້ເນາະ. ອັນນີ້ຫຼາຍຜູ້ຫຼາຍຄົນ ພີ່ນ້ອງ FC ວ່າຢາກໃຫ້ມັນເທເຕັມເບັດພື້ນໂຕນີ້ເລີຍ ວ່າຈັ່ງມັນຈັ່ງງາມວ່າຊັ້ນເນາະ. ກະນີ້ແຫຼະພີ່ນ້ອງເອີຍ ເພາະວ່າແຮ່ຊາຍນີ້ກໍບໍ່ໄດ້ມີ ຖ້າເທນີ້ຕ້ອງເອົາແຮ່ຊາຍມາຢ່າງລະເມັດກ້ອນ ປະມານກະລ້ານປາຍ ແລ້ວກະກັບຊ່າງນີ້ກະປະມານຈັກພັນບາດນີ້ ບໍ່ຮູ້ວ່າເພິ່ນຊິເຮັດໃຫ້ຫຼືບໍ່ ອັນນີ້ກະພີ່ນ້ອງເອີຍເນາະ. ເທລາດກວາດໄວ້ໃຫ້ສະເໝີຕົວນັ້ນນະພີ່ນ້ອງເອີຍເນາະ. ອັນນີ້ກະ ເພາະວ່າມັນກະກວ້າງເຕີບແລ້ວນີ້ພີ່ນ້ອງ ໃຊ້ປູນນີ້ກະຈະປະມານ ດຽວເດີພີ່ນ້ອງ ໜຶ່ງ ສອງ ສາມ ສີ່ ປະມານຫ້າສອບເນາະ ຫ້າສອບນີ້ເຂັ້ມພໍດີງາມ ອັນນີ້ພີ່ນ້ອງ ສຳລັບເນື້ອທີ່ຕົວນີ້ນີ້ ຫ້າສອບ ສອບລະ 150,000 ກີບ ປູນແດງ. ແຕ່ວ່ານັ້ນກະມີແຕ່ວ່າທາງພີ່ນ້ອງວ່າຢາກໃຫ້ເທຕົວນີ້ເນາະ ເງິນຈຳນວນທີ່ຢູ່ນຳບ່າວຊຽງນີ້ກະຈະເກັບໄວ້ກ່ອນເດີ. ໂດຍ. ຈະເກັບໄວ້ກ່ອນພີ່ນ້ອງເອີຍ ເພາະວ່າທາງ FC ວ່າຢາກໃຫ້ເທຕົວນີ້ໃຫ້ມັນແລ້ວເນາະ. ໂດຍ. ແລະກັບທາງແມ່ເພັນວ່າຢາກໃຫ້ມັນງາມວ່າຊັ້ນເນາະ ມັນເບິ່ງແລ້ວຄືຈັກແນວໃດ ມັນຍັງຄືຍັງບໍ່ແລ້ວຢູ່ຫັ້ນນະ. ໂດຍ. ກະຕາມເຫັນນຳກັນນີ້ແຫຼະພີ່ນ້ອງເນາະ. ຖ້າວ່າເທພື້ນໄປແລ້ວນີ້ກະນີ້ແຫຼະນີ້ ມັນຈະເປັນພື້ນ ແລະພະລັກກໍຈະຫຼິ້ນງ່າຍເນາະ. ໂດຍ. ຈະຫຼິ້ນງ່າຍ ເພາະວ່າມັນເປັນຫຼຸມເປັນອັນນັ້ນເດ້ພີ່ນ້ອງ. ເອົາ ອັນນີ້ກະແຈ້ງນຳກັນປະມານນີ້ເນາະ. ໂດຍ. ດຽວບ່າວຊຽງຈະເກັບໄວ້ກ່ອນເດີ 1 ລ້ານກີບ ເງິນອັນນ່າທາງພີ່ໃຈດີກັບເງິນທາງແມ່ເພັນເນາະ. ໂດຍ. ເພິ່ນສົມທົບມາແລ້ວ ບ່າວຊຽງຈະເກັບໄວ້ກ່ອນ ຖ້າວ່າມີມາເພີ່ມອີກຈັກປູນກັບຄ່າຊ່າງແຮ່ຊາຍນີ້ກະຊິເຮັດໃຫ້ມັນແລ້ວເນາະ. ໂດຍ. ນີ້ແຫຼະພີ່ນ້ອງ ປະມານນີ້ແຫຼະເນາະ ປູນປະມານຫ້າລູກ ປູນແດງ ແລ້ວກະແຮ່ຊາຍຢ່າງລະເຄິ່ງກໍປະມານລ້ານປາຍ ລ້ານສອງເນາະ ປະມານ 2,000 ແຮ່ຊາຍນີ້ ເອົາ ປະມານ 2,000 ນີ້ ແຮ່ຊາຍນີ້ ບັດນີ້ກໍຄ່າຊ່າງກໍຊິປະມານຈັກ 1,000 ບາດ ເອົາ ຕີໄປເລີຍຊະພີ່ນ້ອງ 1,000 ບາດ ປະມານ 600,000 600,000 ແລ້ວກໍດຽວໃຫ້ທາງອາເຈືອງຊ່ອຍກໍໄດ້ເນາະ. ໂດຍ. ຫາຊ່າງມາຄົນໜຶ່ງກໍໄດ້ ແຕ່ວ່າຫາຄູ່ມືໃຫ້ທາງອາເຈືອງຊ່ອຍ ປະຈັງອັນນັ້ນນະພີ່ນ້ອງ ອັນນີ້ແຫຼະ ເພາະວ່າເນື້ອທີ່ມັນກໍບໍ່ຍາກແລ້ວ ມີແຕ່ເຮົາປັບເຄຍໆລົງໄປກໍແມ່ນສາມາດເທໄດ້ເລີຍ ບໍ່ໄດ້ຍາກປັບແລ້ວພີ່ນ້ອງ ມັນເນື້ອທີ່ມັນພໍດີສ່ຳອັນນ່າ ຊິເອົາປູນອັນນີ້ໃສ່ເລີຍນະ ນັ້ນແຫຼະເນາະ. ກິນແລ້ວບໍ່ເຂົ້າ? ຍັງ ໃຫ້ພະລັກເມືອກິນເຂົ້າ. ເອີ ກິນບໍ່ລະເຂົ້າ? ເອົາເລີຍບໍ່? ເອົາ ຍັງຊິເອົານີ້ມາລອງປ້ອນເບິ່ງເນາະ. ໂດຍ. ໂອເຄ ເອົາ ເບິ່ງເດີ ເສຍເດີ ເອີຍເນາະ ພໍດີລະມັນຄ່ຳມືດແລ້ວ ບໍ່ຮູ້ວ່າຊິຖືກປາກຫຼືບໍ່ເດ້ນີ້. ມາ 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 ແອມ ລ້າງມື ລ້າງມື. ໃສ ນີ້ ນີ້ ຢູ່ນີ້. ມາ ມາລ້າງມືອ້າຍ. ໄປລ້າງມືກ່ອນ. ໂອ້ ຜູ້ແລ່ນໄປຜູ້ທາງໃດເດ້ບາດນີ້. ເອົາ ເອົາ ເຮັດ ເອົາ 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 ໂອ້ຍ ເດີ ເຮັດ ເຮັດ ເອົາ ເຢີ ເອົາລ້າງມືກ່ອນເດີ. ລ້າງມື ລ້າງມື. ລາວຄິດວ່າຊິອາບນ້ຳບໍ່ຈັກ. ເອີ ນັ້ນໆໆ ມຳ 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 ມຳເດ້ ມຳເດ້. ເອົາລ້າງມືກ່ອນ ລ້າງມືກ່ອນ ລ້າງໃຫ້ສະອາດເດີ. ບໍ່ທັນໄດ້ອາບ ລໍກິນເຂົ້າກ່ອນຈັ່ງອາບ. ໂອ້ຍ ຍັງ. ເອີ ມາບັດນີ້ ເອົານີ້ ເວີຍ ອັນລົດນີ້ລັອກຄໍຢູ່ບໍ່ນີ້ນ້ອງຮັງ? ລົດ ບໍ່ໄດ້ລັອກບໍ່? ບໍ່ຮູ້ວ່າເຈື່ອງ. ເອົາພະລັກມາພີ້ກ່ອນກໍໄດ້. ອ້າວ ນີ້ໆໆ ຈັບຫູຫິ້ວມັນນີ້ ນີ້ຈັບລຸງນີ້ ຫູຫິ້ວລຸງນີ້. ເອົາ ໄປໃຫ້ແມ່ ໃຫ້ແມ່ແກະໃຫ້ເດີ ໝໍ້ເດີ. ເອີ ຜູ້ ຈັກຄວາມເທົ່າໃດແນວກິນນີ້ ໂພດເນາະ. ໂດຍ. ໄປ ຂຶ້ນໄປນັ່ງເທິງພຸ້ນ. ເອົາ ຫັນໜ້າມາພີ້ ຫັນໜ້າມາພີ້. ໃສ່ຊິຫິວເຂົ້າແຮງເບິ່ງ. ໂດຍ ນະ ດິນ ສັ່ນບືນໆເລີຍ. ກ້ອງເຂົ້າຕົວນັ້ນ ນ້ອງຮັງ ກໍເອົາກ້ອງເຂົ້າຕົວນັ້ນແກະອອກມາ. ຫິວແຮງ ຫິວແຮງ ຫິວແຮງ. ໂອ້ຍ ແລ້ວຫຼິ້ນຢ່າງດຽວຫຼາຍ. ນີ້ໆໆໆໆ ນີ້ ໂອ້ ຄົນດີນີ້. ອ້າວ ນັ້ນເຂົ້າເປົ່າ ເອົາເທກັບເຂົ້າຫັ້ນໃສ່ຫັ້ນ ນ້ອງຮັງກ່ອນ. ເອົາ ບໍ່ຕ້ອງເທຫຼາຍ. ປ້າ ກິນເຂົ້າເປົ່າເລີຍ ຕັກກິນເອງເລີຍ ກິນເອງເລີຍ. ອໍ ຍອມແລ້ວຂ້ອຍກໍໄດ້. ເອົາ ກິນ ກິນ ປ້ອນກ່ອນ ຈັກໜ່ອຍນ້ອງແອວນັ້ນຫຍຸ້ງອີກແລ້ວ. ເອົາ ເອົາລະ ປ້ອນ ປ້ອນ. ໂອ້ ເອົາ ເອົາ ເມຍລະບາດນີ້ກໍໄດ້. ຫຼາຍ ບໍ່ທັນໃຈ ຢາກໃຊ້ມືເລີຍ. ຄຽດເລີຍ. ອໍ ພີ່ນ້ອງ ສຸດແລ້ວ ໂພດດີນີ້. ຢາກແຮງ. ຈົນຮ້າຍເນາະ. ເອົາ ຄ້ຽວກ່ອນ ຄ້ຽວກ່ອນ ໃຈເຢັນໆ ອີ່ມຢູ່ດອກ. ເອົາ ມັບບາດນີ້ ເອົາ ຜູ້ ໂອ້ ຄຳໃຫຍ່. ເອົາກັບເຂົ້າອັນໃດໃຫ້ລາວນຳແດ່. ເອົາຊີ້ນຫັ້ນ ຊີ້ນກໍໄດ້ຫັ້ນ. ມັນຫຼາຍຢູ່ດອກກ່ອງໜຶ່ງ ເອົາໄດ້ກໍຈັ່ງແລງຈັ່ງກິນອີກເນາະ. ຫິວຈົນວ່າຮ້າຍ ໂພດໂພ ເກີນໄປເນາະ. ເອົາ ກິນ ກິນ ກິນກໍບໍ່ເອີ້ນເນາະ. ໂອ້ຍ ມັນຊິຖືກໃຈແຮງຢູ່ລະເບິ່ງ. ແຊບບໍ່? ແຊບຢູ່ບໍ່? ປ້າ ຜູ້ ເອົາ ໃຫ້ລອລາວຄ້ຽວກ່ອນກໍໄດ້ ຄັນຢາກລາວລອງຈັບເບິ່ງ. ເຮັດແນວໃດຕໍ່? ເຮັດ ນີ້ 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 ບໍ່ຫຼິ້ນຕົວນັ້ນນະ. ເອົາ ປ້ອນບາດນີ້. ປາດໂທ້ ໂຫດດີນີ້. ໂອ້ ຈັກມືຈັກໄປທາງບາດນີ້. ດີແຕ່ພາໄປສີດຢາມື້ນັ້ນແຫຼະພີ່ນ້ອງ ກິນເຂົ້າແຊບເລີຍ. ອໍ ເບິ່ງກິນແກ້ມ ໂພດດີໆ ບວມໆເຂົ້າໄປ. ເອົາ ແຄ້ນໄດ້ເຮັດບາດນີ້ ເຮັດ ເຮັດ ເອົາໄປເອົານ້ຳມາກ່ອນ. ຕັກເອົາ ຕັກກິນເຈົ້ານະ ຕັກກິນເລີຍ ເອົາ ຕັກກິນ ມັບ ຊິເຫ່ຍເດ້ນີ້ ນ້ຳ. ເອົາແຄ້ນ ເອົາກິນນ້ຳກ່ອນ. ນ້ຳກໍນ້ຳປະປາບໍ່? ໂດຍ ໂອ້ ກິນນ້ຳປະປາ ເປີດກອກນ້ຳປາມາໃສ່ເລີຍນີ້. ໂອ້ຍ ຈັ່ງນັ້ນກໍເຈັບທ້ອງແລ້ວບາດນີ້ ຫ່ານ ເອົາ ຢາກຫຼາຍແຄ້ນລະບາດນີ້ ນີ້ໃດ ຢາກຕັກເອງເລີຍ. ດີຢູ່ເນາະ ນ້ອງນ້ອຍເພິ່ນກໍນອນຢູ່ອູ່ນີ້ ຮອດບໍ່ປາກບໍ່ຕີງ ນອນດິ້ນເຊີຍ. ຄ່ອຍໆ ຄ່ອຍໆ ຄ່ອຍໆກິນ ມັນສະໝັກ. ໄວ້ກ່ອນ ເອົາໄວ້ກ່ອນ ຍຸງຫຼາຍແທ້ເນາະ. ເອົາ ແລ້ວກະອັນນີ້ນ້ອງຮັງເດີ ໂດຍ. ອັນນ່າ ກະຊັບທັງບອກອາເຈືອງນຳກັນແດ່ເດີ ເລື່ອງຈອດລົດເດີ. ໂດຍ. ຈອດລົດເອົາໄປໄວ້ໝ່ອງຈອດຢູ່ຮິມ ໝ່ອງອັນນ່າ ເປັນລະບຽບຮຽບຮ້ອຍແດ່ຈັກໜ້ອຍເນາະ. ໂດຍ. ນີ້ໄດ໋ນີ້ ເອົາໄວ້ຈອດຢູ່ມຸມແຈພຸ້ນຊະ ບັດນີ້ນະ ເພາະວ່າໝ່ອງນີ້ໝ່ອງເຮົາຍ່າງໄປຍ່າງມາເດ້. ໂດຍ. ກັບບວກກັບລູກເຈົ້າຫັ້ນແຫຼະ ນ້ອງພະລັກນີ້ລາວຫຼິ້ນຢູ່ນີ້ຫັ້ນນະ ໃຫ້ໄປຈອດຢູ່ມຸມແຈພຸ້ນຊະເນາະ. ອັນນີ້ບໍ່ແມ່ນວ່າອ້າຍສັ່ງເດ້ ທາງແມ່ເພັນເດ້ນີ້ເດີ. ໂດຍ. ທາງແມ່ເພິ່ນຊ່ອຍຫຼັງຄານີ້ ເພິ່ນແຈ້ງມາບອກ ໂດຍ ບໍ່ແຊງ ແລ້ວແຕ່ຊຸມເຈົ້າໄດ໋ອັນນີ້ເດີ. ໂດຍ. ອັນນີ້ບໍ່ແຊງເອົາຄຳມາບອກເພີ່ມເຕີມອີກ ອັນນີ້ນະ. ໂອ້ຍ. ນັ້ນແຫຼະ ເພາະວ່າມັນບໍ່ເປັນລະບຽບຮຽບຮ້ອຍ ແລ້ວເວລາຍ່າງຊີ້ແຫຼະນີ້ ມັນເກະກະ ໂດຍ ຫັ້ນນະ. ທາງແມ່ເພິ່ນກໍໄດ້ບອກໃຫ້ທາງບໍ່ແຊງນີ້ມາບອກຕໍ່ອີກ. ໂດຍ. ບໍ່ແມ່ນວ່າບໍ່ແຊງກະຊັບບອກໄດ໋. ບໍ່. ອັນນີ້ແລ້ວແຕ່ໄດ໋ນີ້ພີ່ນ້ອງເອີຍ. ໂດຍ. ບໍ່ແຊງມານີ້ບໍ່ພໍຮອດ 20 ນາທີແລ້ວກໍເມືອນະພີ່ນ້ອງ ບໍ່ໄດ້ນັ່ງຕະຫຼອດ. ແຕ່ວ່າດ້ວຍຄວາມເປັນຫ່ວງເປັນໃຍກະແນະນຳຢູ່ ແຕ່ເກົ່າກະຢາກໃຫ້ໄປຈອດຢູ່ໝ່ອງທີ່ມັນປອດໄພກວ່ານີ້ເນາະ ແລ້ວກະມັນ ຈັ່ງ ເລື່ອງລາວລືມຕະຫຼອດ. ບອກ ໃຫ້ໄປຈອດຢູ່ໝ່ອງຂ້າງຫ້ອງນ້ຳພຸ້ນຊະ ໝ່ອງລິມໆກໍໄດ້ ໝ່ອງໃຫ້ ຄ້າຍໆວ່າໃຫ້ມັນເປັນລະບຽບຫັ້ນແຫຼະເນາະ. ອັນນີ້ມັນຍັງ ມັນຂວາງແບບວ່າເຮົາ ເວລາເຮົາຍ່າງຜ່ານຫັ້ນນະ ເວລາເຮົາຍ່າງຜ່ານ ເອີ ທາງນີ້ກໍນອນຫຼິ້ນ ເອີ ປ້າ ໂພດແທ້ນາຍນີ້ ກິນຫຍັງກຸເລ້ຍແທ້ນີ້ ເຂົ້າໂພດດີໆ. ມາ ພໍມາ ເກັບເດີ. ເອີ ເອົາ ລຸງເຮັດຫຍອກ ເອົາ ມາ ມາ ເອີ ຍັງບໍ່ອີ່ມໄດ໋ນີ້ເນາະ. ຍັງ ບໍ່ທັນໃຈເບິ່ງພີ່ນ້ອງ ດຶງສາດດຶງແພ. ໂອ້ ບໍ່ໄດ້ເດ້ ແບບນີ້ ໃຫຍ່ມານີ້ເປັນແບບຊີ້ນີ້ ໂອ້ ບໍ່ແຮງເດ້ ແມ່ໂລດ ແມ່ນໂລດຜາເຮືອນໜີເດີແລ້ວເຈົ້າ. ເອົານ້ຳມັນ ເຂົ້າກັບນ້ຳບາດນີ້ ເອົາ. ໂອ້ ຍຸງນີ້ຫຼາຍແທ້. ເອີ ເອົາ ອັນວ່າອາເຈືອງນີ້ບໍ່ໄດ້ແກ່ກ້ວຍແລ້ວເນາະ. ໂດຍ ໝົດແລ້ວ. ໂອເຄ ສະເບິ່ງກ່ອນ ຄັນວ່າອາເຈືອງນັ້ນແລ້ວກະ ອ້າຍວ່າຢາກຫາຍໄປຕັດຫຍ້າຢູ່ເຮືອນອີກ. ໂດຍ. ເພາະວ່າມັນຫົກແຮງແລ້ວພີ່ນ້ອງ. ເອີ ຫົກແຮງແລ້ວກະ ໂອ້ຍ ຍຸງຫັ້ນແຫຼະ. ເອົ້າ ຍ່າງມາບາດນີ້ ບາດອັນນີ້ ອັນນີ້ ກັບມາພີ້ເດ້. ເຈ້ ເປັນດີ ໂອ້ ຢາກກິນເຂົ້າ ມາ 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 ເອົາ ມາ ມາ ອໍ ຄຽດຂ້ອຍເລີຍ ຄຽດ ຢາກເຂົ້າ ຂ້ອຍຊື້ມາໃຫ້ກໍຍັງບໍ່ໄດ້ສົນໃຈເນາະ. ເອົາ ອີ່ມແລ້ວ ແມ່ນບໍ່ອີ່ມ? ຍັງເຕັມປາກຢູ່ ຍັງເຕັມປາກຢູ່. ຫັນໜ້າມາພີ້ ຫັນໜ້າໃສ່ປ້າລຸງນີ້. ໂອ້ ຄຽດໃຫຍ່ເລີຍ. ມາ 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 ເອົາ ໂອ້ຍ ໂພດເນາະ. ໂອ້ຍ ຍຸງນີ້ກໍຫຼາຍ ຫຼາຍ ເພິກຢູ່ ເບິ່ງເດີ ຕີງນີ້ເດີ. ໃຜຢູ່ທາງນີ້ກໍຫຼິ້ນນະ ເມົາຢູ່. ເອີຍ ອ່ອນຊອນເດ້ເນາະ. ກິນເອງເລີຍ ກິນເອງເລີຍ. ເອົາ ແຊບໆ ຈັດເອງເລີຍ. ນີ້ໄດ ນິ່ງແລ້ວ ນິ່ງແລ້ວເນາະ. ເອີ ກິນນີ້ເດ້ພີ່ນ້ອງເບິ່ງ. ເອົາໃຫ້ເພິ່ນກິນເອງ ເພິ່ນຄຽດ. ມຳ ມຳ ນີ້ ນີ້ ຄຽດ ຄຽດ ຢາກກິນເອງເດ້. ເອີ ຄົນແບບໃຫ້ຄົນອື່ນປ້ອນນີ້ກໍບໍ່ພໍໃຈນະ. ໂດຍ. ອີ່ມແລ້ວ ອີ່ມແລ້ວ. ອ່ານ ເຮັດ ເຮັດ ເອົາ ປີ້ນທ້ອງບາດນີ້ແຫຼະ ເອົາ. ແຕ່ວ່າດີ ແຕ່ວ່ານີ້ກິນງ່າຍເນາະ. ໂດຍ. ຕັກ ຮູ້ຈັກຕັກກິນເອງ ຍັງບໍ່ທັນໄດ້ຮອດ 2 ປີຊ້ຳພີ່ນ້ອງ. ກິນຫຍັງກໍໄດ້. ແບບວ່າ ກິນຜັກ ລາວກິນຜັກຄືກັນ. ຕັກກິນເອງເລີຍ ນັ້ນນະ ບໍ່ໃຫ້ຫວາຍ ບໍ່ໃຫ້ຫຍຸ້ງນະ ແບບກິນເອງນະ ແບບກໍໂອເຄໄດ໋ແບບນີ້. ທ້ອງລາວເລີ່ມໂຊນເອົາອີກແລ້ວ ທ້ອງລາວເລີ່ມເຫັນຂີ້ໂພນອີກແລ້ວ. ກິນແລ້ວ ກິນ. ຍັງເລາະກິນແລ້ວກໍກິນປາກເຈົ້າຂອງ. ນະ ເບິ່ງເດີ ທາງນັ້ນເດີ ຜູ້ຂວ້ຳໄດ້ເດ້. ຂວ້ຳແລ້ວ. ລະວັງໄດ໋ ນອນອູ່ນະ ຂວ້ຳໄດ້ນະ ມີແຕ່ອູ່ເຮັດດີໆຈັກໜ້ອຍ. ໂອ້ ຢູ່ເຮືອນ. ອັນອູ່ນີ້ນີ້ຊື້ຢູ່ໃສເກາະ ອັນນີ້ນະ ນ້ອງຮັງ? ອູ່ອັນເປນີ້ນະ ຊື້ຢູ່ຊາຍແດນນີ້. ຊາຍແດນບໍ່? ໂດຍ. ມີບໍ່ຢູ່ຊາຍແດນ? ມີ. ເອົາ ເພາະວ່າດຽວຊິ ອັນນີ້ພີ່ນ້ອງເອີຍ ຊິຊື້ໄປໃຫ້ທາງພໍ່ຕູ້ ພໍ່ນ້ອງຄຳດີກ່ອນ ຈັກສອງອັນ ພໍໃຫ້ລາວນອນຢູ່ໃຕ້ຕຸນຫັ້ນແຫຼະເນາະ. ຄັກແລ້ວບັດນີ້ເນາະ. ໂອ້ ໂອ້ ຕົກເອງກໍເກັບເອງ ໂອ້ຍ ກິນເອງ. ເອົາ ບໍ່ຫຍຸ້ງເພິ່ນ ບໍ່ຫຍຸ້ງ ບໍ່ຫຍຸ້ງ ໃຫ້ເພິ່ນກິນໄປໂລດ. ໂອ້ ໄອ້ລາວກິນຢູ່ ລາວບໍ່ໄດ້ຫຼິ້ນ. ເອົາ ສະໃຫ້ລາວກິນເຂົ້າກ່ອນຊະພີ່ນ້ອງເນາະ. ມີແຕ່ວ່າຫັ້ນແຫຼະ ວັນເວລາມັນຄ່ຳໄວ. ໂດຍ. ບໍ່ເຊີງຊິໄປຕໍ່ອີກກ່ອນເນາະ. ໂດຍ. ຕາມນັ້ນແຫຼະ ມື້ອື່ນຊິມາຢ້ຽມຢາມໃໝ່ເດີ. ໂດຍ. ເອົາ ໃຫ້ລາວກິນເຂົ້າແຊບໆກ່ອນ. ໄປ ເອົາ ນ້ອງຮັງເດີ. ໂດຍ ສະບາຍດີ. ເອົາ ເອົາລະພີ່ນ້ອງ ໂອເຄ ເອົາ ໄປເດີ ເດີ. ສະບາຍດີລຸງ ສະບາຍດີລຸງເດີ. ຈັບເອົາຊີ້ນນີ້ກໍຕັກໃສ່ບ່ວງອີກໄດ໋ ເພິ່ນເຮັດ ບໍ່ທຳມະດາ. ໄປ ເອົາລະເນາະ ກະມາພູດມາຄຸຍນຳກັນໂຕນີ້ນະພີ່ນ້ອງເນາະ ມາແຈ້ງເພີ່ມເຕີມນຳກັນໂຕນີ້ເພີ່ມເຕີມ ໂຕທີ່ວ່າໝ່ອງຈະເທພື້ນຕໍ່ຂ້າງນີ້ແຫຼະພີ່ນ້ອງເອີຍເນາະ. ກໍຊື້ກັບເຂົ້າມາໃຫ້ລາວພຸ້ນ. ບໍ່ໄດ້ພີ່ນ້ອງເອີຍເນາະ ເວົ້າຫຼາຍຄຽດ ກຳລັງກິນກຳລັງແຊບນະ ຄັນຊິເວົ້າກໍບໍ່ໃຫ້ໃຜວຸ່ນວາຍ. ໄປຫັ້ນລະເນາະ ຈັ່ງຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ເນາະ ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຜູ້ເນາະ ໂອ້ຍ ເອົາ ບາຍບາຍພີ່ນ້ອງເນາະ ສະບາຍດີ ສະບາຍດີ.